ມາຮອດປັດຈຸບັນ, ເຈົ້າໜ້າທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດ ໄດ້ສືບຕໍ່ຄົ້ນຫາຜູ້ປະສົບໄພທີ່ຍັງຕິດຄ້າງຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ຢ່າງຕໍ່ເນື່ອງ ເພື່ອຊ່ວຍເຫຼືອ ແລະ ກອບກູ້ເອົາຊີວິດຂອງເຂົາເຈົ້າໃຫ້ປອດໄພໂດຍໄວທີ່ສຸດ, ພາຍຫຼັງປະຕິບັດໜ້າທີ່ມາເປັນເວລາຫຼາຍກວ່າ 10 ວັນ, ນັບແຕ່ວັນທີ 19 ພຶດສະພາ 2026 ຜ່ານມາ ແລະ ສາມາດຊ່ວຍເຫຼືອຜູ້ຕິດຢູ່ໃນຖ້ຳດັ່ງກ່າວອອກມາໄດ້ຢ່າງປອດໄພແລ້ວຫ້າຄົນ. ທ່ານ ນໍລະເສດ ປາລະສິງ ຫຼື ຄູເບັ້ນ ຜູ້ຊ່ຽວຊານມຸດນ້ຳຖ້ຳສາກົນຈາກປະເທດໄທ, ທັງເປັນໜຶ່ງໃນໜ່ວຍງານຄົ້ນຫາຜູ້ປະສົບໄພທີ່ຕິດຄ້າງຢູ່ຖ້ຳບ້ານພັນໄຊ ເມືອງລ່ອງແຈ້ງ ໃຫ້ຮູ້ວ່າ ປະຕິບັດການຄົ້ນຫາຜູ້ປະສົບໄພຄັ້ງນີ້ ດຳເນີນໄປດ້ວຍຄວາມຫຍຸ້ງຍາກຫຼາຍສົມຄວນ, ເນື່ອງຈາກຖ້ຳມີຂະໜາດແຄບ, ຍາວ, ບາງບ່ອນໄດ້ຄານເຂົ້າໄປ, ປາກຖ້ຳມີນ້ຳຖ້ວມຂັງ ແລະ ໄດ້ນຳເອົາຈັກສູບນ້ຳມາຕິດຕັ້ງ ແລ້ວສູບນ້ຳອອກຕະຫຼອດເວລາ, ພ້ອມທັງໄດ້ນຳເອົາອົກຊີເຊນເຂົ້າຊ່ວຍເພື່ອຫາຍໃຈ, ແຕ່ໄດ້ຮັບການຮ່ວມມືຈາກຫຼາຍພາກສ່ວນຂອງລາວ, ລວມເຖິງຜູ້ຊ່ຽວຊານຈາກຕ່າງປະເທດ, ເຮັດໃຫ້ສາມາດນຳເອົາຫ້າຄົນອອກມາຈາກຖ້ຳດ້ວຍຄວາມປອດໄພ. ແຕ່ສິ່ງທີ່ຮີບຮ້ອນໃນປັດຈຸບັນນີ້ແມ່ນກຳລັງວາງແຜນສືບຕໍ່ຄົ້ນຫາຜູ້ທີ່ຍັງຕິດຢູ່ໃນຖ້ຳອີກສອງຄົນຢ່າງຮີບດ່ວນ, ເນື່ອງຈາກພົບເຫັນຮ່ອງຮອຍວ່າສອງຄົນນີ້ຍັງມີຊີວິດຢູ່ ຈົນກວ່າຈະສຳເລັດພາລະກິດ. ຂະນະທີ່ນາງພວງ ເຊິ່ງເປັນແມ່ຂອງທ້າວເບ ໜຶ່ງໃນຈຳນວນຜູ້ປະສົບໄພສອງຄົນທີ່ຍັງຕິດຄ້າງຢູ່ໃນຖ້ຳ ສະແດງຄວາມຮູ້ສຶກວ່າເສຍໃຈກັບເຫດການທີ່ເກີດຂຶ້ນ, ເຊິ່ງເຫດການນີ້ເປັນອຸບັດຕິເຫດ. ຜ່ານມາລູກຊາຍຂອງຕົນໄດ້ໄປຊອກຫາຢູ່ຫາກິນຕາມຄວາມລຶ້ງເຄີຍໃນການດຳລົງຊີວິດຂອງຄົນທີ່ອາໄສຢູ່ທ້ອງຖິ່ນ. ຫວັງວ່າເຈົ້າໜ້າທີ່ຈະສາມາດຊ່ວຍເຫຼືອ ແລະ ກອບກູ້ເອົາຊີວິດຂອງລູກຊາຍອອກມາໄດ້ຢ່າງປອດໄພ, ພ້ອມທັງສະແດງຄວາມຂອບໃຈຢ່າງສູງຕໍ່ການຈັດຕັ້ງພັກລັດ, ໜ່ວຍກູ້ໄພທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະໜ່ວຍກູ້ໄພຈາກປະເທດໄທ ທີ່ໃຫ້ການຊ່ວຍເຫຼືອຄອບຄົວຂອງຕົນເປັນຢ່າງດີ. ຂະນະດຽວກັນ, ຜູ້ປະສົບໄພຫ້າຄົນທີ່ທີມງານກູ້ໄພສາມາດຊ່ວຍເຫຼືອອອກມາໄດ້ກ່ອນໜ້ານີ້, ປັດຈຸບັນໄດ້ຮັບການປິ່ນປົວຕາມຫຼັກວິຊາການແພດ ແລະ ໄດ້ຮັບການເບິ່ງແຍງດູແລຢ່າງໃກ້ຊິດຈາກເຈົ້າໜ້າທີ່ກ່ຽວຂ້ອງ, ເຊິ່ງເຂົາເຈົ້າທັງໝົດພວມຟື້ນຟູສຸຂະພາບໃຫ້ແຂງແຮງດີຂຶ້ນເລື້ອຍໆ. ແຕ່ສິ່ງທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດໃນປັດຈຸບັນນີ້ ແມ່ນການຊ່ວຍເຫຼືອຜູ້ທີ່ຍັງຕິດຄ້າງຢູ່ໃນຖ້ຳຈຳນວນສອງຄົນຢ່າງຕໍ່ເນື່ອງ, ໂດຍໄດ້ຮັບການສະໜັບສະໜູນຈາກພາກສ່ວນຕ່າງໆ. ເຖິງວ່າສະພາບເສັ້ນທາງຈະເປັນພູສູງຊັນ ແລະ ຫຍຸ້ງຍາກກໍຕາມ, ແຕ່ກໍບໍ່ເປັນອຸປະສັກຂອງໜ່ວຍງານກູ້ໄພແຕ່ຢ່າງໃດ, ນັບຖືນ້ຳໃຈຂອງທຸກພາກສ່ວນທີ່ມີສ່ວນຮ່ວມປະຕິບັດງານໃນຄັ້ງນີ້. ສູ້ໆ! ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ ລາຍງານຈາກເມືອງລ່ອງແຈ້ງ ແຂວງໄຊສົມບູນ.